ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 19 ມິຖຸນາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ສະເໜີຮ່າງກົດໝາຍວ່າດ້ວຍສາມັນສຶກສາສະບັບປັບປຸງ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 18 ມິຖຸນາ ປີ 2025 ທີ່ສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍວ່າດ້ວຍສາມັນສຶກສາສະບັບປັບປຸງ, ໂດຍເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ມີທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຂຶ້ນຜ່ານຮ່າງກົດໝາຍວ່າດ້ວຍສາມັນສຶກສາສະບັບປັບປຸງ, ເຊິ່ງທ່ານໄດ້ກ່າວວ່າ ການຈັດຕັ້ງປະຕິບັດການຄຸ້ມຄອງວຽກງານສາມັນສຶກສາ ໄດ້ມີການແບ່ງຂັ້ນຄຸ້ມຄອງ ແລະ ແບ່ງຄວາມຮັບຜິດຊອບກັບແຕ່ລະພາກສ່ວນ, ເຊິ່ງກະຊວງສຶກສາທິການ ແລະ ກິລາ ຄຸ້ມຄອງມະຫາພາກຮອບດ້ານຂັ້ນທ້ອງຖິ່ນ ເຊັ່ນ ພະແນກສຶກສາທິການ ແລະ ກິລາແຂວງ, ນະຄອນຫຼວງ, ຫ້ອງການສຶກສາທິການ ແລະ ກິລາເມືອງ, ນະຄອນຫຼວງ, ຄຸ້ມຄອງບຸກຄະລາກອນ, ການຈັດການຮຽນການສອນ, ຊື້ອຸປະກອນການຮຽນການສອນຕາມການແບ່ງຂັ້ນຄຸ້ມຄອງ, ໂດຍປະສານສົມທົບກັບກະຊວງສຶກສາທິການ ແລະ ກິລາ ແລະ ອີງໃສ່ບັນດານິຕິກຳ, ລະບຽບການທີ່ລັດຖະບານ ແລະ ກະຊວງສຶກສາທິການ ແລະ ກິລາກຳນົດ ເພື່ອເປັນບ່ອນອີງໃນການຄຸ້ມຄອງວຽກງານສາມັນສຶກສາ. ໃນໄລຍະປີ 2006 ຫາ 2015 ກະຊວງສຶກສາທິການ ແລະ ກິລາ ໄດ້ດຳເນີນແຜນປະຕິຮູບລະບົບການສຶກສາແຫ່ງຊາດ ໂດຍປະຕິຮູບການສຶກສາສາມັນ ລະບົບ 11 ປີ 5.3.3 ເປັນລະບົບ 12 ປີ 5.4.3 ການຄຸ້ມຄອງ, ບໍລິຫານ ແລະ ການຈັດຕັ້ງເຄື່ອນໄຫວຂອງການສຶກສາສາມັນສຶກສາ ໄດ້ປະຕິບັດຕາມກົດໝາຍວ່າດ້ວຍການສຶກສາສະບັບປັບປຸງ ສະບັບປັດຈຸບັນ. ນອກນັ້ນຍັງໄດ້ປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີວ່າດ້ວຍຫຼັກການຄຸ້ມຄອງສະຖານສາມັນສຶກສາ, ຂໍ້ຕົກລົງຂອງລັດຖະມົນຕີວ່າດ້ວຍຫຼັກການຄຸ້ມຄອງໂຮງຮຽນນານາຊາດ ແລະ ໂຮງຮຽນເອກະຊົນຂອງການສຶກສາກ່ອນໄວຮຽນ ແລະ ສາມັນສຶກສາ. ຜ່ານການຈັດຕັ້ງປະຕິບັດຕົວຈິງໃນການຄຸ້ມຄອງວຽກງານສາມັນສຶກສາ ໂດຍມີນິຕິກຳຂ້າງເທິງເປັນບ່ອນອີງ, ແຕ່ກໍຍັງມີບາງບັນຫາທີ່ຈະຕ້ອງໄດ້ກຳນົດ ເປັນຕົ້ນ ຄວາມຮັບຜິດຊອບ ແລະ ຄວາມເປັນເຈົ້າການຂອງພໍ່ແມ່ ຫຼື ຜູ້ປົກຄອງ, ຊຸມຊົນ ແລະ ສັງຄົມ ໃນການສົ່ງລູກຫຼານຂອງຕົນທີ່ຢູ່ໃນເກນອາຍຸເຂົ້າຮຽນໃຫ້ໄດ້ຮັບການສຶກສາ ຍັງບໍ່ທັນສູງເທົ່າທີ່ຄວນ ແລະ ການປະລະການຮຽນໃນສາມັນສຶກສາຍັງມີສູງ, ການລົງທຶນເຂົ້າໃນການສຶກສາສາມັນສຶກສາຍັງໜ້ອຍ ແລະ ນະໂຍບາຍຕໍ່ຜູ້ຮຽນຍັງຕ່ຳ, ເຊິ່ງເປັນສາເຫດທີ່ຈຳເປັນຕ້ອງໄດ້ສ້າງກົດໝາຍວ່າດ້ວຍສາມັນສຶກສາ, ໂດຍຜັນຂະຫຍາຍກົດໝາຍວ່າດ້ວຍການສຶກສາເປັນຕົ້ນຕໍ ແລະ ນິຕິກຳອື່ນທີ່ກ່ຽວຂ້ອງ ເພື່ອສົ່ງເສີມວຽກງານສາມັນສຶກສາໃຫ້ເປັນບ່ອນອີງແກ່ຜູ້ບໍລິຫານການສຶກສາທຸກຂັ້ນ. ຄູ ແລະ ນັກຮຽນສາມັນສຶກສາທີ່ພາກລັດ ແລະ ເອກະຊົນໄດ້ປະຕິບັດຢ່າງເປັນເອກະພາບກັນໃນຂອບເຂດທົ່ວປະເທດ. ເຫດຜົນ ແລະ ຄວາມຈຳເປັນໃນການສ້າງກົດໝາຍວ່າດ້ວຍສາມັນສຶກສາ ເພື່ອໃຫ້ສອດຄ່ອງກັບແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ, ແຜນຍຸດທະສາດການພັດທະນາຊັບພະຍາກອນມະນຸດແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອຫຼຸດຜ່ອນອັດຕາການປະລະຂອງຜູ້ຮຽນ ແລະ ເພີ່ມຄວາມຮັບຜິດຊອບຂອງພໍ່ແມ່ ຫຼື ຜູ້ປົກຄອງ, ຊຸມຊົນ ແລະ ສັງຄົມ ໃນການສົ່ງເສີມລູກຫຼານໃນເກນອາຍຸໃຫ້ເຂົ້າຮຽນ, ໂດຍສະເພາະແມ່ນການສຶກສາພາກບັງຄັບ, ຊຸກຍູ້ ແລະ ສົ່ງເສີມການລົງທຶນທັງພາກລັດ ແລະ ເອກະຊົນ ເຂົ້າໃສ່ວຽກງານສາມັນສຶກສາໃຫ້ຫຼາຍຂຶ້ນ, ເພື່ອຜັນຂະຫຍາຍມະຕິກອງປະຊຸມຜູ້ບໍລິຫານການສຶກສາປະຈຳປີຂອງຂະແໜງການສຶກສາທິການ ແລະ ກິລາ ໃນການຈັດຕັ້ງປະຕິບັດສີ່ເນື້ອໃນບຸກທະລຸ, ໂດຍສະເພາະການບຸກທະລຸດ້ານການພັດທະນາຊັບພະຍາກອນມະນຸດ ເພື່ອເຮັດໃຫ້ການຄຸ້ມຄອງບໍລິຫານວຽກງານສາມັນສຶກສາມີຄວາມເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ, ທັງຮັບປະກັນຄຸນນະພາບການສຶກສາ ສອດຄ່ອງກັບສະພາບການປ່ຽນແປງໃນໄລຍະໃໝ່. ສຳລັບຮ່າງກົດໝາຍວ່າດ້ວຍສາມັນສຶກສາປະກອບມີ 14 ພາກ 15 ໝວດ 102 ມາດຕາ, ພາຍຫຼັງທີ່ໄດ້ຮັບຟັງບົດສະເໜີຈາກທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ຈາກນັ້ນບັນດາສະມາຊິກສະພາແຫ່ງຊາດກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍດັ່ງກ່າວ ເພື່ອໃຫ້ມີເນື້ອໃນຄົບຖ້ວນ, ຮັດກຸມ ແລະ ສອດຄ່ອງ ເປັນຕົ້ນ ການກຳນົດເນື້ອໃນທີ່ບໍ່ທັນຈະແຈ້ງ ແລະ ສອດຄ່ອງໃນມາດຕາ 4 ນະໂຍບາຍຂອງລັດຕໍ່ວຽກງານສາມັນສຶກສາ, ມາດຕາ 62 ນະໂຍບາຍຕໍ່ນັກຮຽນສາມັນສຶກສາ ແລະ ມາດຕາ 70 ນະໂຍບາຍຕໍ່ຄູສາມັນສຶກສາ. ກະຊວງການເງິນປະຕິບັດລາຍຮັບ 6 ເດືອນຕົ້ນປີໄດ້ 33 ພັນກວ່າຕື້ກີບ. ກະຊວງການເງິນໄດ້ຈັດກອງປະຊຸມສະຫຼຸບຕີລາຄາການຊີ້ນຳນຳພາວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງຄະນະບໍລິຫານງານພັກກະຊວງການເງິນ. ພ້ອມນີ້ຍັງໄດ້ເຜີຍແຜ່ນິຕິກຳຂອງຂັ້ນເທິງກ່ຽວກັບກົນຈັກການຈັດຕັ້ງ, ການສັບຊ້ອນພະນັກງານ, ການນຳພາຮັບອຸດໜູນບຳນານຂັ້ນກົມ, ຮອງກົມຈຳນວນໜຶ່ງ. ຈັດຂຶ້ນໃນວັນທີ 16 ມິຖຸນາ 2025 ຢູ່ທີ່ກົມສ່ວຍສາອາກອນ, ເປັນປະທານຂອງທ່ານ ສັນຕິພາບ ພົມວິຫານ ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີກຳມະການປະຈຳພັກ, ຄະນະກຳມະການພັກ, ຄະນະພັກຮາກຖານ, ຄະນະໜ່ວຍພັກຮາກຖານ, ພະນັກງານນຳພາຄຸ້ມຄອງຂັ້ນຮອງພະແນກ ແລະ ຄະນະໜ່ວຍພັກລັດວິສາຫະກິດທີ່ຂຶ້ນກັບກະຊວງການເງິນເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູວົງ ກິດຕະວົງ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງການເງິນ ໄດ້ຜ່ານບົດສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ເຊິ່ງທ່ານໄດ້ຍົກໃຫ້ເຫັນການເຄື່ອນໄຫວວຽກງານຮອບດ້ານຂອງການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດລາຍຮັບ, ລາຍຈ່າຍ, ງົບປະມານແຫ່ງລັດ ຮອດວັນທີ 6 ມິຖຸນາ 2025 ປະຕິບັດໄດ້ 33,565 ຕື້ກີບ, ເທົ່າກັບ 49 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 8.95 ສ່ວນຮ້ອຍຂອງ GDP ທຽບໃສ່ໄລຍະດຽວກັນ ເພີ່ມຂຶ້ນ 29 ສ່ວນຮ້ອຍ ເປັນເງິນ 7,607 ຕື້ກີບ. ເຫັນວ່າມີທ່າອ່ຽງເພີ່ມຂຶ້ນເມື່ອທຽບໃສ່ໄລຍະດຽວກັນ. ດ້ານລາຍຈ່າຍປະຕິບັດໄດ້ 22,968 ຕື້ກີບ, ເທົ່າກັບ 32 ສ່ວນຮ້ອຍຂອງແຜນການປີ. ຂັ້ນສູນກາງປະຕິບັດໄດ້ 16,392 ຕື້ກີບ, ເທົ່າກັບ 28 ສ່ວນຮ້ອຍຂອງແຜນການປີ ແລະ ທ້ອງຖິ່ນ 6,576 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການປີ. ໂດຍສ່ວນໃຫຍ່ໄດ້ເບີກຈ່າຍເງິນເດືອນ, ເງິນນະໂຍບາຍຕ່າງໆ ໃຫ້ທັນຕາມກຳນົດເວລາ. ສິ່ງສຳຄັນ, ສາມາດຊຳລະໜີ້ສິນຕາມຂໍ້ຜູກພັນ, ສັນຍາລາຍຈ່າຍ, ລາຍຮັບ, ວັນສຳຄັນຂອງຊາດ ແລະ ຮັບປະກັນການເຄື່ອນໄຫວຂອງບັນດາກົນຈັກຂອງພັກລັດຖະບານໄດ້ເປັນປົກກະຕິ. ສຳລັບທິດທາງແຜນການວຽກງານ 6 ເດືອນທ້າຍປີ 2025 ຈະສູ້ຊົນການຈັດຕັ້ງປະຕິບັດລາຍຮັບໃຫ້ໄດ້ຕາມແຜນ ແລະ ລື່ນແຜນການ, ໂດຍຈະໄດ້ສຸມໃສ່ບາງມາດຕະການ ແລະ ວຽກງານຈຸດສຸມຕົ້ນຕໍ ເຊັ່ນ ປັບປຸງລະບົບການຈັດຕັ້ງຂອງຂະແໜງການເງິນໃຫ້ກະທັດຮັດ, ຄົ້ນຄວ້າ, ສ້າງ ແລະ ປັບປຸງກົດໝາຍ, ແກ້ໄຂຄວາມຫຍຸ້ງຍາກທາງດ້ານການເງິນແຫ່ງລັດ, ຈັດເກັບລາຍຮັບຈາກຖານລາຍຮັບທີ່ມີຢູ່ປັດຈຸບັນໃຫ້ຄົບຖ້ວນ, ຍຸຕິການຍົກເວັ້ນພາສີອາກອນ, ປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ຫັນກົນໄກການຄຸ້ມຄອງງົບປະມານຂອງລັດເປັນທັນສະໄໝ, ປັບປຸງໂຄງການດ້ານລາຍຈ່າຍຂອງບັນດາຫົວໜ່ວຍງົບປະມານ, ພາຍຫຼັງມີການໂຮມຫົວໜ່ວຍງົບປະມານເຂົ້າກັນ, ສ້າງແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ເພື່ອສາມາດຕອບສະໜອງໃຫ້ແກ່ແຜນພັດທະນາເສດຖະກິດສັງຄົມຄັ້ງທີ 10. ໃນກອງປະຊຸມຍັງໄດ້ຮັບຟັງຜ່ານແຈ້ງການກ່ຽວກັບການປັບປຸງກົນຈັກການຈັດຕັ້ງ ແລະ ບຸກຄະລາກອນ ພາຍຫຼັງໂຮມກະຊວງ ຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ, ເຊິ່ງໄດ້ຮັບຮອງເອົາເປົ້າໝາຍພະນັກງານຈຳນວນໜຶ່ງອອກພັກການຮັບອຸດໜູນບຳນານຈາກຫົວໜ້າກົມຈຳນວນສອງທ່ານ, ຍິງໜຶ່ງທ່ານ, ຂັ້ນຮອງຫົວໜ້າກົມຈຳນວນເຈັດທ່ານ, ຍິງສາມທ່ານ. ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານ ສັນຕິພາບ ພົມວິຫານ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ແລະ ນຳໄປຈັດຕັ້ງປະຕິບັດຜັນຂະຫຍາຍເຂົ້າໃນວຽກງານຕົວຈິງ ໃຫ້ມີຜົນສຳເລັດເປັນຢ່າງສູງ. ລັດຖະບານເພີ່ມງົບປະມານ 215 ຕື້ກວ່າກີບ ພັດທະນາຂະແໜງການສຶກສາ. ເພື່ອໃຫ້ບັນລຸຄາດໝາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ໃນຂົງເຂດການສຶກສາ, ລັດຖະບານໄດ້ປະກາດເພີ່ມງົບປະມານທັງໝົດ 215 ຕື້ກວ່າກີບ ເຂົ້າໃນວຽກງານບຸລິມະສິດໃນຂະແໜງການສຶກສາ. ອີງຕາມບົດຊີ້ແຈງຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເມື່ອວັນທີ 11 ມິຖຸນາ ປີ 2025 ວ່າດ້ວຍງົບປະມານທັງໝົດ 215 ຕື້ກວ່າກີບ ຈະຖືກຈັດສັນເຂົ້າໃນຫ້າວຽກງານບຸລິມະສິດໃນຂະແໜງການສຶກສາ ຄື: 1. ເພີ່ມງົບປະມານ 106 ຕື້ກວ່າກີບ ເພື່ອເສີມສ້າງໃຫ້ນັກຮຽນໄດ້ຮັບໂພຊະນາການທີ່ດີ ແລະ ການພັດທະນາການຈະເລີນໄວຕາມເກນອາຍຸແຕ່ລະໄລຍະ, ໂດຍສະເພາະເພີ່ມອັດຕາກິນອາຫານທ່ຽງໃຫ້ນັກຮຽນປະຖົມຢູ່ເຂດຫ່າງໄກສອກຫຼີກ ຈາກ 1,000 ກີບມາເປັນ 5,000 ກີບຕໍ່ຄົນຕໍ່ມື້. 2. ເພີ່ມເບ້ຍລ້ຽງນັກຮຽນສາມັນ 91 ຕື້ກວ່າກີບ ເປັນຕົ້ນນັກຮຽນອາຊີວະຈາກ 200,000 ກີບມາເປັນ 300,000 ກີບ, ນັກຮຽນພອນສະຫວັນຈາກ 250,000 ກີບມາເປັນ 300,000 ກີບ ແລະ ນັກຮຽນສ້າງຄູຈາກ 200,000 ກີບມາເປັນ 700,000 ກີບ ເພື່ອຫຼຸດຜ່ອນການປະລະການຮຽນ ແລະ ຊຸກຍູ້ໃຫ້ນັກຮຽນສືບຕໍ່ຮຽນວິຊາຊີບຕາມເປົ້າໝາຍແຜນຍຸດທະສາດຂອງຂະແໜງສຶກສາ. 3. ເພີ່ມງົບປະມານຈັດພິມປຶ້ມຫຼັກສູດການຮຽນ 5 ຕື້ກີບ ເພື່ອທົດແທນປຶ້ມທີ່ເສຍຫາຍຈາກໄພນ້ຳຖ້ວມໃນສອງແຂວງພາກເໜືອ. 4. ເພີ່ມເບ້ຍລ້ຽງໃຫ້ນັກສຶກສາສາທາລະນະລັດສັງຄົມນິຍົມຫວຽດນາມ ທີ່ມາຮຽນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ 4 ຕື້ກວ່າກີບ ເພື່ອໃຫ້ເທົ່າທຽມກັບເບ້ຍລ້ຽງນັກຮຽນລາວທີ່ຮຽນຢູ່ສາທາລະນະລັດສັງຄົມນິຍົມຫວຽດນາມ. 5. ເພີ່ມງົບປະມານຊ່ວຍໜູນສຶກສາໃນ 148 ເມືອງໃນຂອບເຂດທົ່ວປະເທດ ຈຳນວນ 8 ຕື້ກີບ ເພື່ອຕິດຕາມຊຸກຍູ້ການຮຽນການສອນຂອງຄູ ແລະ ກອງປະຊຸມຄູປະຈຳປີ. ສາທາລະນະລັດປະຊາທິປະໄຕປະຊາຊົນລາວ ສະຫຼອງວັນຜະດຸງຄັນສາກົນ. ກະຊວງສາທາລະນະສຸກ ຮ່ວມກັບສະມາຄົມຜະດຸງຄັນລາວ ຄູ່ຮ່ວມພັດທະນາ ພ້ອມດ້ວຍພະນັກງານແພດໝໍທີ່ປະຕິບັດໜ້າທີ່ຢູ່ພາກສະໜາມ ໂຮມຊຸມນຸມສະເຫຼີມສະຫຼອງວັນຜະດຸງຄັນສາກົນ ເພື່ອສັນລະເສີນຜະດຸງຄັນໃນຖານະເປັນເສົາຄ້ຳທີ່ສຳຄັນຂອງສຸຂະພາບແມ່ ແລະ ເດັກເກີດໃໝ່ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຈັດຂຶ້ນວັນທີ 18 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ມີທ່ານ ໂທມາ ລຳມາ ອຸປະທູດສະຖານທູດລຸກຊຳບົວ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການສະເຫຼີມສະຫຼອງໃນຄັ້ງນີ້ ສ່ອງແສງໃຫ້ເຫັນຄວາມກ້າຫານ, ຄວາມອົດທົນ ແລະ ບົດບາດສຳຄັນຂອງຜະດຸງຄັນ, ໂດຍສະເພາະຢູ່ເຂດຫ່າງໄກສອກຫຼີກ, ການບໍລິການສາທາລະນະສຸກຍັງຈຳກັດ. ໃນໄລຍະສອງທົດສະວັດຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ປະສົບຜົນສຳເລັດໃນການຫຼຸດຜ່ອນອັດຕາການຕາຍຂອງແມ່ໄດ້ຢ່າງຫຼວງຫຼາຍ ຈາກ 579 ຕໍ່ການເກີດມີຊີວິດ 100,000 ຄົນໃນປີ 2000 ຕາມການຄາດຄະເນຂອງອົງການສະຫະປະຊາຊາດ ມາເປັນ 112 ຄົນໃນປີ 2023. ການຫຼຸດລົງຄັ້ງນີ້ຫຼາຍກວ່າ 80 ສ່ວນຮ້ອຍ, ໃນນີ້ຜະດຸງຄັນມີບົດບາດສຳຄັນໃນການຂັບເຄື່ອນຄວາມຄືບໜ້າດັ່ງກ່າວ. ໃນໂອກາດນີ້, ທ່ານອຸປະທູດໄດ້ຊີ້ໃຫ້ເຫັນເຖິງຄວາມສຳຄັນຂອງການຊ່ວຍເຫຼືອອັນຍາວນານຂອງລຸກຊຳບວກ ຕໍ່ສຸຂະພາບແມ່ ແລະ ເດັກເກີດໃໝ່ໃນປະເທດລາວ, ພ້ອມທັງຈະຢືນຄຽງຂ້າງປະເທດລາວໃນການເສີມສ້າງການສຶກສາດ້ານຜະດຸງຄັນ, ໃຫ້ການຊ່ວຍເຫຼືອພະນັກງານແພດໝໍທີ່ປະຈຳການຢູ່ແນວໜ້າ, ປັບປຸງການເຂົ້າເຖິງການບໍລິການທີ່ມີຄຸນນະພາບ. ຜະດຸງຄັນມີບົດບາດເປັນໃຈກາງໃນການເສີມສ້າງລະບົບສຸຂະພາບທີ່ເຂັ້ມແຂງ, ສາມາດປັບໂຕໄດ້ໂດຍທີ່ບໍ່ປະຖິ້ມໃຜໄວ້ຂ້າງຫຼັງ. ທ່ານນາງ ແສງມະນີ ຄຳບຸນເຮືອງ ປະທານສະມາຄົມຜະດຸງຄັນລາວ ໄດ້ກ່າວຕື່ມວ່າ, ຜະດຸງຄັນໃນປະເທດລາວຍັງສືບຕໍ່ຜະເຊີນໜ້າກັບສິ່ງທ້າທາຍນານາປະການ, ນັບຕັ້ງແຕ່ການເດີນທາງ ແລະ ຖະໜົນຫົນທາງທີ່ບໍ່ດີ ໄປຈົນເຖິງຂໍ້ຈຳກັດທາງດ້ານວັດທະນະທຳ ແລະ ຊັບພະຍາກອນທີ່ມີຈຳກັດ. ພວກເຂົາປະຕິບັດໜ້າທີ່ດ້ວຍຄວາມເມດຕາ ແລະ ກ້າຫານ ໃນຖານະທີ່ເປັນບຸກຄົນໜຶ່ງທີ່ປະກອບວິຊາຊີບນີ້. ພວກເຮົາມຸ່ງໝັ້ນທີ່ຈະສ້າງອະນາຄົດສຳລັບຜະດຸງຄັນ, ເຮັດໃຫ້ເຂົາເຈົ້າໄດ້ຮັບການຝຶກອົບຮົມທີ່ດີ, ໄດ້ຮັບການຊ່ວຍເຫຼືອ ແລະ ມີຄວາມພາກພູມໃຈໃນການປະຕິບັດບົດບາດອັນສຳຄັນຂອງພວກເຂົາໃນການຊ່ວຍຊີວິດຄົນ. ໂອກາດດຽວກັນ ຍັງໄດ້ມີການເປີດໂຕຄູ່ມືແນະນຳການຈັດຕັ້ງປະຕິບັດລະດັບສາກົນ ກ່ຽວກັບການຫັນປ່ຽນໄປສູ່ຮູບແບບການດູແລຂອງຜະດຸງຄັນ. ຄູ່ມືນີ້ຖືກພັດທະນາພາຍໃຕ້ການຮ່ວມມືກັບອົງການສະຫະປະຊາຊາດ, ກອງທຶນສຳລັບປະຊາກອນ, ອົງການຢູນິເຊັບປະຈຳລາວ, ອົງການອະນາໄມໂລກ ແລະ ສະຫະພັນຜະດຸງຄັນສາກົນ, ເຊິ່ງໃຫ້ການສະໜັບສະໜູນຜະດຸງຄັນໃນຖານະເປັນຜູ້ປະສານງານ, ຮັບປະກັນຄຸນນະພາບທີ່ເນັ້ນໃສ່ຄົນເປັນຈຸດໃຈກາງ ແລະ ຊ່ວຍໃຫ້ລະບົບສາທາລະນະສຸກສາມາດສະໜອງການບໍລິການທີ່ດີ ແລະ ນຳໃຊ້ຊັບພະຍາກອນໃຫ້ສອດຄ່ອງກັບຄວາມຕ້ອງການຂອງແມ່ຍິງ ແລະ ເດັກນ້ອຍ. ນອກຈາກນີ້, ພາຍໃນງານຍັງມີຫຼາຍກິດຈະກຳ ເປັນຕົ້ນ ແມ່ນສະແດງລະຄອນໂດຍນັກຮຽນຜະດຸງຄັນ ແລະ ເລົ່າເລື່ອງຈາກປະສົບການຕົວຈິງ. ຮັບຟັງຍັງໄດ້ລາຍງານຄວາມຄືບໜ້າຂອງລັດຖະບານໃນການຈັດຕັ້ງປະຕິບັດຄຳໝາຍໝັ້ນກ່ຽວກັບວຽກງານ FP 2030 ເຊິ່ງໄດ້ຍົກໃຫ້ເຫັນເຖິງບົດບາດທີ່ເພີ່ມຂຶ້ນຂອງຜະດຸງຄັນໃນວຽກງານວາງແຜນຄອບຄົວສຸຂະພາບຂອງໄວໜຸ່ມ ແລະ ການຮັບມືກັບວິກິດການຕ່າງໆ. ຮ່ວມມືອຳນວຍຄວາມສະດວກແກ່ການລົງທຶນຂອງເອກະຊົນ. ພິທີເປີດໂຄງການຮ່ວມມືລະຫວ່າງກົມສົ່ງເສີມການລົງທຶນ, ອົງການການເງິນສາກົນ IFC ເພື່ອຈັດຕັ້ງປະຕິບັດໂຄງການສ້າງສະພາບແວດລ້ອມ ເພື່ອເອື້ອອຳນວຍໃຫ້ແກ່ການລົງທຶນຂອງພາກເອກະຊົນ, ເຊິ່ງໄດ້ຈັດຂຶ້ນໃນວັນທີ 16 ມິຖຸນາ ປີ 2025 ທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ສະຖາບັນດິດ ອິນຊີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ມີທ່ານ ວັນທະນາ ນໍລິນທາ ຫົວໜ້າກົມສົ່ງເສີມການລົງທຶນ, ມີທ່ານ ໂທມັສ ເຈຄອບ ຜູ້ຕາງໜ້າອົງການປະຈຳພາກພື້ນຫວຽດນາມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກຳປູເຈຍ, ພ້ອມຜູ້ຕາງໜ້າຈາກກົມເຄຫະ, ກົມແຜນການຂອງກະຊວງໂຍທາທິການ ແລະ ຂົນສົ່ງ. ກະຊວງກະສິກຳ ແລະ ປ່າໄມ້ ແລະ ກົມຮ່ວມມືສາກົນ ກະຊວງແຜນການ ແລະ ການລົງທຶນ ເພື່ອສົ່ງເສີມການລົງທຶນຂອງພາກເອກະຊົນໃນຂະແໜງການທີ່ສຳຄັນຕໍ່ການເຕີບໂຕທາງເສດຖະກິດແບບຍືນຍົງ ແລະ ການສ້າງວຽກເຮັດງານທຳ. ອົງການການເງິນສາກົນກຳລັງຮ່ວມມືກັບລັດຖະບານຂອງລາວ ເພື່ອປັບປຸງລະບຽບກົດໝາຍສຳລັບການລົງທຶນຮ່ວມລະຫວ່າງພາກລັດ, ເອກະຊົນ, ຕັດຮອນຂັ້ນຕອນການລົງທຶນ ແລະ ການດຳເນີນງານ ແລະ ປັບປຸງສະພາບແວດລ້ອມການດຳເນີນທຸລະກິດໂດຍລວມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຜ່ານການຮ່ວມມືໃໝ່ຄັ້ງນີ້ກັບກົມສົ່ງເສີມການລົງທຶນ IFC ເອົາການປະຕິບັດທີ່ດີທີ່ສຸດໃນລະດັບສາກົນມາປັບປຸງຂັ້ນຕອນການປະມູນ, ເພີ່ມຄວາມໂປ່ງໃສ ແລະ ປະສິດທິພາບຂອງໂຄງການ PPP ພ້ອມທັງສະໜັບສະໜູນການລິເລີ່ມສ້າງຂີດຄວາມສາມາດໃຫ້ແກ່ເຈົ້າໜ້າທີ່ລັດ ໂດຍນຳໃຊ້ປະສົບການຕົວຈິງເຂົ້າໃນການພັດທະນາໂຄງການ PPP. ຄວາມພະຍາຍາມເຫຼົ່ານີ້ມີຈຸດປະສົງເພື່ອດຶງດູດການລົງທຶນເອກະຊົນເຂົ້າໃນຂະແໜງການສຳຄັນ ເຊັ່ນ ກະສິກຳ, ການຂົນສົ່ງ ແລະ ກິດຈະກຳທຸລະກິດທີ່ກ່ຽວຂ້ອງກັບສີຂຽວ, ເຊິ່ງມີຄວາມສຳຄັນຕໍ່ເປົ້າໝາຍການພັດທະນາແບບຍືນຍົງ ແລະ ການສ້າງວຽກເຮັດງານທຳ ຜ່ານການສົ່ງເສີມການຮ່ວມມືຂອງພາກເອກະຊົນ. ການເປັນຄູ່ຮ່ວມຈະຊ່ວຍສ້າງໂອກາດການສ້າງວຽກເຮັດງານທຳ, ເພີ່ມຄວາມເຂັ້ມແຂງໃຫ້ແກ່ກຳລັງແຮງຂອງປະເທດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະເໜີກາລະໂອກາດທີ່ໜ້າດຶງດູດໃຫ້ແກ່ນັກລົງທຶນ ເນື່ອງຈາກຕັ້ງຢູ່ຈຸດຍຸດທະສາດໃນພາກພື້ນອາຊີຕາເວັນອອກສຽງໃຕ້, ເປັນເສດຖະກິດທີ່ກຳລັງເຕີບໂຕ ແລະ ມີຊັບພະຍາກອນທຳມະຊາດທີ່ອຸດົມສົມບູນ. ການລິເລີ່ມເມື່ອບໍ່ດົນມານີ້ຂອງລັດຖະບານໃນການເພີ່ມທະວີການເຊື່ອມຕໍ່ຂ້າມຊາຍແດນ ແລະ ປ່ຽນແປງຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເຊື່ອມຕໍ່ທາງບົກ ໄດ້ເພີ່ມຄວາມສົນໃຈໃຫ້ແກ່ການລົງທຶນ, ການປັບປຸງຢ່າງຕໍ່ເນື່ອງກ່ຽວກັບກອບລະບຽບກົດໝາຍ, ຄວາມສາມາດທາງດ້ານສະຖາບັນ ແລະ ຂໍ້ມູນດ້ານຕະຫຼາດ ຈະຊ່ວຍເປີດໂອກາດແກ່ພາກເອກະຊົນ ມີສ່ວນຮ່ວມໃນການຜັກດັນການເຕີບໂຕທາງດ້ານເສດຖະກິດ ແລະ ການສ້າງວຽກເຮັດງານທຳ. ການອຳນວຍຄວາມສະດວກແກ່ການລົງທຶນເອກະຊົນເປັນສິ່ງສຳຄັນສຳລັບການພັດທະນາເຕີບໂຕທາງເສດຖະກິດ ແລະ ສ້າງວຽກເຮັດງານທຳໃນປະເທດລາວ. ການຮ່ວມມືກັບ IFC ຈະຊ່ວຍພວກເຮົາປັບປຸງ ກອບລະບຽບກົດໝາຍສຳລັບ PPP ແລະ ຕັດຮອນຂັ້ນຕອນການລົງທຶນໃຫ້ກະທັດຮັດ, ເຮັດໃຫ້ການດຳເນີນທຸລະກິດໃນປະເທດງ່າຍຂຶ້ນ. ທ່ານ ວັນທະນາ ນໍລິນທາ ຫົວໜ້າກົມສົ່ງເສີມການລົງທຶນກ່າວວ່າ, ໂດຍການນຳໃຊ້ຄວາມຊ່ຽວຊານຂອງ IFC ພວກເຮົາສາມາດເຮັດໃຫ້ແນ່ໃຈວ່າໂຄງການ PPP ຈະໄດ້ຮັບການພັດທະນາຕາມມາດຕະຖານສາກົນ, ສ້າງສະພາບແວດລ້ອມທີ່ດີຂຶ້ນເພື່ອດຶງດູດການລົງທຶນເອກະຊົນ, ໂດຍສະເພາະການລົງທຶນໂດຍກົງຈາກຕ່າງປະເທດໃນຂະແໜງອຸດສາຫະກຳທີ່ເປັນຍຸດທະສາດ. ການຮ່ວມມືລະຫວ່າງ IFC ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນສ້າງຂຶ້ນບົນພື້ນຖານໃຫ້ການສະໜັບສະໜູນຢ່າງຕໍ່ເນື່ອງ ສຳລັບຄວາມພະຍາຍາມໃນການປັບປຸງຄວາມສະດວກໃນການດຳເນີນທຸລະກິດຢູ່ພາຍໃນປະເທດ, ໂດຍປັບປຸງຂັ້ນຕອນການເຂົ້າມາລົງທຶນ ແລະ ຂັ້ນຕອນການດຳເນີນງານໃຫ້ງ່າຍຂຶ້ນ. ການເປັນຄູ່ຮ່ວມມືແມ່ນມີຈຸດປະສົງທີ່ຈະຫຼຸດຜ່ອນອຸປະສັກສຳລັບນັກລົງທຶນ, ສົ່ງເສີມການພັດທະນາເສດຖະກິດແບບຍືນຍົງ ແລະ ສ້າງໂອກາດໃນການສ້າງວຽກເຮັດງານທຳ. ລາວ-ຫວຽດນາມ ຮັດແໜ້ນການຮ່ວມມືວຽກງານສື່ມວນຊົນ. ສະຖານເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳລາວ ໄດ້ພົບປະບັນດາອົງການຄຸ້ມຄອງວຽກງານສື່ມວນຊົນ, ສຳນັກຂ່າວ ແລະ ສື່ມວນຊົນຂອງລາວ ແລະ ບັນດາອົງການຂ່າວສານຂອງຫວຽດນາມປະຈຳລາວ ໃນວັນທີ 17 ມິຖຸນາ 2025 ທີ່ສະຖານທູດດັ່ງກ່າວ, ເປັນກຽດກ່າວຕ້ອນຮັບໂດຍທ່ານ ຫງຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ລາວເປົາຊົງ ນະວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ, ພ້ອມດ້ວຍບັນນາທິການ ແລະ ຕາງໜ້າສຳນັກຂ່າວຕ່າງໆເຂົ້າຮ່ວມ. ທ່ານ ຫງຽນ ມິງເຕີມ ໄດ້ກ່າວວ່າ ການພົບປະ ແລະ ເຮັດວຽກໃນມື້ນີ້ ມີຄວາມໝາຍສຳຄັນ, ທັງເປັນໂອກາດເພື່ອຄວາມແລກປ່ຽນ, ພົບປະສ້າງສັນ, ເພື່ອເພີ່ມທະວີຄວາມເຂົ້າອົກເຂົ້າໃຈເຊິ່ງກັນ ແລະ ກັນ, ປະກອບສ່ວນຮັດແໜ້ນນ້ຳໃຈ, ການພົວພັນສະໜິດຕິດແໜ້ນ ລະຫວ່າງສະຖານທູດ, ບັນດາອົງການອ້ອມຂ້າງສະຖານທູດ ແລະ ບັນດາສຳນັກງານຜູ້ຕາງໜ້າສື່ມວນຊົນຫວຽດນາມປະຈຳລາວ ກັບບັນດາອົງການຄຸ້ມຄອງວຽກງານສື່ມວນຊົນ ແລະ ອົງການສື່ມວນຊົນຂອງລາວ, ທັງເປັນໂອກາດເພື່ອໃຫ້ປຶກສາຫາລືບັນດາມາດຕະການສືບຕໍ່ປະສານສົມທົບຢ່າງແໜ້ນແຟ້ນ ໃຫ້ໜັກແໜ້ນກວ່າເກົ່າ ໃນວຽກງານໂຄສະນາ, ກຳນົດທິດທາງສຽງ, ປະກອບສ່ວນຊ່ວຍໃຫ້ປະຊາຊົນສອງປະເທດເຂົ້າໃຈຢ່າງເລິກເຊິ່ງກວ່າເກົ່າ ກ່ຽວກັບສອງປະເທດ ແລະ ປະຊາຊົນສອງຊາດລາວ-ຫວຽດນາມ ແລະ ສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ຫວຽດນາມ-ລາວ, ລາວ-ຫວຽດນາມ. ໂອກາດນີ້ ທ່ານ ລາວເປົາຊົງ ນະວົງໄຊ ໄດ້ກ່າວວ່າ ໄລຍະທີ່ຜ່ານມາ ພັກ ແລະ ລັດຖະບານຫວຽດນາມໄດ້ຊ່ວຍເຫຼືອກໍ່ສ້າງບຳລຸງຊັບພະຍາກອນມະນຸດຂອງປະເທດລາວ, ຈັດຝຶກອົບຮົມໄລຍະສັ້ນ, ໄລຍະຍາວ ໃຫ້ພະນັກງານວິຊາການ ແລະ ການນຳ ນັບຕັ້ງແຕ່ຂັ້ນສູນກາງຮອດທ້ອງຖິ່ນ. ໃນນີ້ກໍໄດ້ຊ່ວຍເຫຼືອກໍ່ສ້າງສື່ມວນຊົນຂອງລາວ ດ້ວຍຄວາມຮູ້ຄວາມສາມາດດ້ານເຕັກນິກ ແລະ ວັດຖຸອຸປະກອນຮັບໃຊ້ຕ່າງໆ. ບັນດາອົງການສື່ມວນຊົນລາວ ແລະ ຫວຽດນາມ ໄດ້ເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືຮອບດ້ານເຂົ້າສູ່ເບື້ອງເລິກ ແລະ ຊ່ວຍເຫຼືອເຊິ່ງກັນ ແລະ ກັນ ເພື່ອການພັດທະນາຂອງສອງຝ່າຍໃຫ້ນັບມື້ມີປະສິດທິຜົນຍິ່ງຂຶ້ນ. ສອງຝ່າຍຍັງໄດ້ແລກປ່ຽນຄະນະຜູ້ແທນ ແລະ ແລກປ່ຽນບົດຮຽນວິຊາການ, ຂໍ້ມູນຂ່າວສານທີ່ກ່ຽວຂ້ອງເຖິງວຽກງານສອງຝ່າຍ ຕາມແຜນການຮ່ວມມືຂອງສອງກົມການເມືອງ. ສອງພັກໄດ້ຕົກລົງຮັບຮອງເອົາ ອົງການສື່ມວນຊົນຂອງລາວ ແລະ ຫວຽດນາມ ກໍໄດ້ມີການພົວພັນກັນຢ່າງສະໜິດແໜ້ນໃນຫຼາຍສຳນັກ. ໃນການພົບປະຄັ້ງນີ້ ມອບຮັບໃບຍ້ອງຍໍຂອງທ່ານລັດຖະມົນຕີກະຊວງການຕ່າງປະເທດຫວຽດນາມ ໃຫ້ກົມກອງຄື ສຳນັກງານຜູ້ຕາງໜ້າໜັງສືພິມເຢິນເຢິນປະຈຳລາວ ແລະ ສຳນັກງານຜູ້ຕາງໜ້າ VOV ປະຈຳລາວ. ສ່ວນບຸກຄົນແມ່ນທ່ານ ຫງຽນ ງອກເຟືອງ ຫົວໜ້າສຳນັກງານຜູ້ຕາງໜ້າ VTV ປະຈຳລາວ ແລະ ທ່ານ ໂດ ບາແທງ ນັກຂ່າວສຳນັກງານຜູ້ຕາງໜ້າສຳນັກຂ່າວສານຫວຽດນາມປະຈຳລາວ. ພ້ອມກັນນັ້ນ ກໍຍັງໄດ້ມອບໃບຍ້ອງຍໍຂອງເອກອັກຄະລັດຖະທູດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ແກ່ສີ່ກົມກອງຄື ສຳນັກງານຜູ້ຕາງໜ້າຂອງອົງການສື່ມວນຊົນຫວຽດນາມປະຈຳລາວ ເນື່ອງຈາກຜົນງານໃນການປະສານສົມທົບຢ່າງມີປະສິດທິຜົນກັບສະຖານທູດຫວຽດນາມປະຈຳລາວ ໃນວຽກງານຂໍ້ມູນຂ່າວສານການຕ່າງປະເທດອີກດ້ວຍ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ສະຫະລັດອາເມລິກາ ແລະ ອັງກິດລົງນາມຂໍ້ຕົກລົງການຄ້າສອງຝ່າຍ. ທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ແລະ ທ່ານ ເຄຍ ສະຕາດເມີ ນາຍົກລັດຖະມົນຕີອັງກິດ ໄດ້ລົງນາມໃນຂໍ້ຕົກລົງການຄ້າລະຫວ່າງກອງປະຊຸມສຸດຍອດ G7 ທີ່ການາດາ. ທ່ານ ສະຕາດເມີ ກ່າວວ່າ ຂໍ້ຕົກລົງນີ້ຈະປະຕິບັດຕາມຂໍ້ຕົກລົງສອງຝ່າຍກ່ຽວກັບອັດຕາພາສີລົດຍົນ ແລະ ການບິນອາວະກາດ. ທຳນຽບຂາວຂອງສະຫະລັດອາເມລິກາໄດ້ອອກຄຳສັ່ງບໍລິຫານໃນວັນທີ 16 ມິຖຸນາທີ່ຜ່ານມາ ເພື່ອປະຕິບັດເງື່ອນໄຂທົ່ວໄປຂອງຂໍ້ຕົກລົງການຄ້າທີ່ໄດ້ປະກາດໃນວັນທີ 8 ພຶດສະພາທີ່ຜ່ານມາ, ໂດຍສະຫະລັດອາເມລິກາຈະກຳນົດໂກຕາອັດຕາພາສີຕໍ່ປີສຳລັບລົດຍົນ 100,000 ຄັນ ດ້ວຍອັດຕາພາສີ 10 ສ່ວນຮ້ອຍຕໍ່ລົດທີ່ນຳເຂົ້າພາຍໃນໂກຕາ. ສ່ວນການນຳເຂົ້າເກີນໂກຕາຈະຍັງຄົງຢູ່ໃນອັດຕາ 25 ສ່ວນຮ້ອຍ ຕາມການປະຕິບັດໃນວັນທີ 26 ມີນາທີ່ຜ່ານມາ. ການນຳເຂົ້າອາໄຫຼ່ລົດທີ່ຜະລິດຈາກອັງກິດຈະໄປຍັງສະຫະລັດອາເມລິກາ ເພື່ອນຳໃຊ້ໃນລົດຍົນຂອງອັງກິດຈະຖືກເກັບພາສີ 10 ສ່ວນຮ້ອຍ ແທນທີ່ຈະເກັບເປັນອັດຕາ 25 ສ່ວນຮ້ອຍທີ່ກຳນົດໃນເບື້ອງຕົ້ນ. ສະຫະລັດອາເມລິກາຍັງຈະປະຕິບັດຍົກເວັ້ນເຮືອບິນພົນລະເຮືອນຂອງອັງກິດ ຈາກການປະກາດກ່ຽວກັບເຫຼັກກ້າ ແລະ ອາລູມີນຽມ ໃນວັນທີ 8 ມີນາ ແລະ ຄຳສັ່ງບໍລິຫານໃນວັນທີ 2 ເມສາທີ່ຜ່ານມາ. ພະຍາກອນອາກາດປະຈຳວັນທີ 19 ມິຖຸນາ 2025. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ຍັງມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ 7 ໂມງຂອງວັນທີ 19 ຫາ 7 ໂມງຂອງວັນທີ 20 ມິຖຸນາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 55 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 19 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 33 ອົງສາ. ສຳລັບນະຄອນຫຼວງວຽງຈັນ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 26 ຫາ 36 ອົງສາ. ພາກກາງ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 35 ອົງສາ. ແຂວງໄຊສົມບູນ, ອາກາດເຢັນຕອນເຊົ້າ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 21 ຫາ 31 ອົງສາ. ພາກໃຕ້, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 25 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດເຢັນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 15 ຫາ 26 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.